ພີ່ນ້ອງເນາະ ຄືວ່າມື້ນີ້ກໍບໍ່ໄດ້ໄປທາງບ້ານຄຸນຕາຄຸນຍາຍເດີ ພໍ່ແມ່ພີ່ນ້ອງ FC ອີກເທື່ອໜຶ່ງພີ່ນ້ອງ ຄືວ່າຢູ່ທາງບ້ານທາງເຮືອນຂອງບ່າວວຽງເອງພີ່ນ້ອງເອີຍເນາະ ກໍຢູ່ທາງເຮືອນເນາະ ພີ່ນ້ອງເນາະ ກໍຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງຢູ່ບ້ານຢູ່ເຮືອນນີ້ແຫຼະ. ຝົນຕົກມື້ເຊົ້ານີ້ຮອດປະມານອັນເກືອບທ່ຽງ ມັນຈຶ່ງໄດ້ຢຸດພີ່ນ້ອງເອີຍເນາະ ຈົນສາຍ ກໍເລີຍບໍ່ໄດ້ໄປ. ມື້ອື່ນພີ່ນ້ອງຖ້າຟັງເບິ່ງ ຖ້າວ່າຝົນບໍ່ຕົກ ເຮົາກໍຈະໄປຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງພີ່ນ້ອງເອີຍເນາະ. ຂອບບຸນຂອບຄຸນ FC ທີ່ວ່າໃຫ້ກຳລັງໃຈພີ່ນ້ອງ. ເອົາ ໃນຄລິບນີ້ກໍມາເບິ່ງເນາະ ພີ່ນ້ອງເນາະ ເຮົາຊິຖ່າຍບັນຍາກາດຢູ່ໃນບ້ານໃນເຮືອນນີ້ແຫຼະພີ່ນ້ອງເອີຍ. ຈັ່ງໃດກໍຝາກ FC ມາເບິ່ງມາຊົມນຳກັນພີ່ນ້ອງເອີຍ. ຂອບຄຸນທຸກກຳລັງໃຈພີ່ນ້ອງເອີຍ ທຸກການກົດໄລກົດແຊ ເຂົ້າມາແລກປ່ຽນຄວາມຄິດເຫັນເນາະ ພີ່ນ້ອງເນາະ. ຈັ່ງໃດກໍມາເບິ່ງມາຊົມພີ່ນ້ອງເອີຍ. ກັບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເນາະ ທັງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດພີ່ນ້ອງ ທີ່ເຂົ້າມາເບິ່ງມາຊົມເນາະ ພີ່ນ້ອງເນາະ ເຂົ້າມາຕິດຕາມ ຄອຍກົດໄລກົດແຊ ເບິ່ງຄລິບເບິ່ງໂຄສະນາພີ່ນ້ອງ ແຕ່ຕົ້ນຈົນຈົບພີ່ນ້ອງ. ກັບເຂົ້າມາທາງບ້ານທາງເຮືອນເນາະ ພີ່ນ້ອງເນາະ ປອດຢູ່ພີ່ນ້ອງ ມາຮອດເຮືອນຮອດຊານແລ້ວພີ່ນ້ອງເອີຍເນາະ. ຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເບິ່ງ ເຮືອນໃກ້ວັດພີ່ນ້ອງເອີຍເນາະ. ຖ້າວ່າເພິ່ນເວົ້າຫັ້ນເວົ້ານີ້ນຳປາກເດີໂທລະໂຄ່ງນີ້ກະບໍ່ໄດ້ຍິນຫຍັງພຸ້ນນະພີ່ນ້ອງ ຈົນບໍ່ຮັບຮອດໂທລະສັບ ຖ້າວ່າມີຄົນໂທມາເນາະ. ອ່ະ ພີ່ນ້ອງ ທັກທາຍສະບາຍດີຫຼາຍຄົນທີ່ວ່ານັ້ນ ຖ່າຍໃຫ້ພໍ່ແມ່ພີ່ນ້ອງ FC ເບິ່ງພີ່ນ້ອງເອີຍເນາະ. ກັບມາຍາມແລງໆ ພີ່ນ້ອງເອີຍເນາະ ຖ່າຍຄລິບອີກຮອບໜຶ່ງຢູ່ບ້ານຢູ່ເຮືອນ. ໂອ້ ທາງບິວຕີ້ຢູ່ໃນພຸ້ນ ຖ່າຍພໍ່ແມ່ພີ່ນ້ອງເບິ່ງ ປະຕູທາງເຂົ້າ. ຝົນຕົກມື້ເຊົ້ານີ້ນ້ຳອັ່ງພີ່ນ້ອງ ທາງໜ້າບ້ານ ເພາະວ່າເພິ່ນເທມາທັນໄດ້ຮອດໝ່ອງຄອນກຣີດນະ ເທມາທັນໄດ້ຮອດພີ່ນ້ອງເອີຍເນາະ. ນີ້ກໍຊິຫັກແລ້ວພີ່ນ້ອງເອີຍເນາະ ເພາະວ່າເສົາມັນ ເຮົາຍັງບໍ່ໄດ້ເຮັດ ເຮົາຍັງບໍ່ໄດ້ໂບກເປັນເສົາໃຫຍ່ ເຮົາເຮັດຊົ່ວຄາວຊື່ໆ ພີ່ນ້ອງ ເຮັດສຸກເສີນເນາະ. ບັດມີເງິນພຸ້ນແຫຼະ ເຮົາຈັ່ງເຮັດອີກເທື່ອໜຶ່ງ. ປະຕູນີ້ກະທາງຜູ້ໃຫຍ່ໃຈດີເພິ່ນເຮັດໃຫ້ພີ່ນ້ອງເນາະ ເພິ່ນເຮັດມາໃຫ້ຢູ່ ຊ່າງຢູ່ທາງສະຫວັນພຸ້ນເນາະ ທາງເຂົາບ່າວຈຳມະພີ່ນ້ອງເອີຍ. ແຕ່ວ່າເພິ່ນມາເຮັດ ເພິ່ນເຊື່ອມໂຕນີ້ ເຮັດບໍ່ມາດຕະຖານໃນໂຕນີ້ ເພາະວ່າເສົາມັນນ້ອຍ ມັນແທງບໍ່ໄດ້ເພິ່ນວ່າເນາະ ກໍເລີຍແຕກໄປນ້ອງເນາະ. ເຂົ້າມາທາງພີ້ ມາຫາຄົນບໍ່ໄປໂຮງຮຽນກ່ອນ. ສະບາຍດີ. ໂດຍ ເປັນຫຍັງຄືບໍ່ໄປໂຮງຮຽນມື້ນີ້? ຝົນຕົກ ຝົນຕົກເລີຍບໍ່ໄດ້ໄປໂຮງຮຽນ. ເອື້ອຍໄປຢູ່ບໍ່ ເອື້ອຍນະ? ບໍ່ ເຈົ້າຫາກະຕື່ນນອນບໍ່ນີ້? ຫົວຍັງຫຍຸ້ງຢູ່ນີ້. ບາຍດີປ້າລຸງກ່ອນ. ສະບາຍດີ. ໂດຍ ບິວຕີ້ ກິນເຂົ້າກັບຫຍັງມື້ນີ້? ຍັງບໍ່ໄດ້ກິນເຂົ້າກັບຫຍັງ. ຊິກິນເຂົ້າ ກິນເຂົ້າກັບມາມ່າ. ມື້ແລງຊິກິນກັບຫຍັງມື້ແລງ? ມາມ່າເບິດເລີຍ. ຮະ? ມາມ່າເບິດເລີຍ. ກິນຈົກບໍ່? ກິນຫອຍບໍ່? ຫອຍບໍ່? ກິນເຂົ້າກັບຫອຍບໍ່? ນັ່ງຈັບດີ ນັ່ງຈັບດີ ນັ່ງຈັບດີ. ຈຸບໆ ປ້າລຸງຢູ່ບາດໜຶ່ງ. ຄິດຮອດບິວຕີ້ບໍ່? ບິວຕີ້ແຂ້ວຫ້ຽນໄດ໋. ປ້າລຸງວ່າເຈົ້າປາກບໍ່ຖ່ອງ ບັດໃຫຍ່ເຈົ້າຊິປາກບໍ່ຖ່ອງໄດ້ບໍ່? ບໍ່. ຍັງຊິປາກແຈ້ງຢູ່ບໍ່? ຍັງຊິປາກງາມຢູ່ບໍ່? ບໍ່ງາມ. ງາມບໍ່? ບໍ່ງາມ. ຮ້ອງເພງປ່ອຍລອຍຢູ່ໃສບາດໜຶ່ງ? ເກັ່ງແທ້ວະ ເກັ່ງແທ້. ແຕ່ຫາກະຕື່ນນອນ ບິວຕີ້ນີ້ບໍ່ໄປໂຮງຮຽນ ຝົນຕົກມື້ນີ້ ເຂົ້າທ່າເລີຍ ຝົນຕົກບໍ່ໄດ້ໄປໂຮງຮຽນເລີຍມື້ນີ້. ເອົາ ພີ່ນ້ອງເອີຍ ໂອ້ ມາທາງໂຮງງານອີກ. ອໍ ໃກ້ຊິແລ້ວແລ້ວ ມາບັດນີ້ພີ່ນ້ອງເອີຍ ຍັງຈັກວາອັນນີ້ ສອງ ຮະ ສອງ ຍັງສອງ. ທັກທາຍສະບາຍດີປ້າລຸງອີກເທື່ອໜຶ່ງ. ໂດຍ ສະບາຍດີເດີເນາະ ໂດຍ ຍັງບໍ່ທັນໄດ້ໄປທາງໃດຢູ່ຄືເກົ່າ ຍັງບໍ່ໄປທາງໃດ ຍັງນັ່ງຢູ່ໃນບໍລິສັດເຈົ້າຢູ່ເນາະ. ໂດຍ ລູກຫຼ້າ ແພຂອງລູກ ອັນນີ້ແມ່ຊິຕຳວາໃໝ່ອີກເດ້ນີ້ ຍັງເຫຼືອສອງວາບໍ່ບັດ? ໜ້າຈະ ແລ້ວບັດນີ້ກໍຄືວ່າຫຼາຍເຕີບແຫຼະພີ່ນ້ອງເອີຍເນາະ. ຖ້າມີໃຜສົນໃຈ FC ບາງຄົນກໍວ່າສົນໃຈຢູ່ ຫາກຢູ່ໄກເພິ່ນວ່າ ຖ້າເຮົາຈັດສົ່ງກໍຄືເວົ້າຫັ້ນແຫຼະພີ່ນ້ອງເອີຍ ມັນສົ່ງມາຫຍັງກໍເຮົາບໍ່ເຖິງຂັ້ນວ່າມັນຊິຫຼາຍອັນນັ້ນຫັ້ນນະພີ່ນ້ອງ. ຄຳວ່າເລັກໆນ້ອຍໆເນາະ ພຽງເນາະ ຄຳເອົາສາມຜືນ ສາມຜືນນະເຮົາສົ່ງເນາະ ຄຳເອົາສາມຜືນ ສາມຜືນນະສົ່ງໃຫ້ຢູ່. ບໍ່ຈັກຮອດບ່ອນສົ່ງ ຄຳເອົາຜືນດຽວນີ້ບໍ່ສົ່ງແດ່ພີ່ນ້ອງເອີຍເນາະ. ມັນແມ່ນແພງບໍ່ ຍັງຄ່າສົ່ງແພງບໍ່? ຈັ່ງວ່າເດີ ໂຕຄ່າສົ່ງຂ້ອຍກໍບໍ່ໄດ້ລອງຖາມເບິ່ງ. ຜະລິດແລ້ວແຫຼະ ຍັງຜະລິດບໍ່ແລ້ວລູກເອີຍ ຍັງຜະລິດບໍ່ແລ້ວ. ເຮົາເຮັດແລ້ວ ເຮົາຕ້ອງເລັນຕ້ອງຫຍັງອີກ ເພື່ອເຮົາຊິສົ່ງລູກຄ້າເນາະ. ແມ່ນ ເຮົາຕ້ອງ ເຮົາຕ້ອງຫຍິບຕ້ອງເລັນອີກ ໄປຈ້າງເຂົາເຈົ້າຫຍິບອີກ ຈ້າງເຂົາເຈົ້າຫຍິບເລັນຫັ້ນກະແພ ຜືນໜຶ່ງກະ 2000 ກີບ ແຕ່ປີທີ່ແລ້ວ ຫຍິບເປັນຢູ່ ແຕ່ບໍ່ມີຈັກ ມັນບໍ່ມີຈັກ ຖ້າເຮົາຊິຫຍິບກະຫຍິບມືກະມັນນານແລ້ວ. ຖ້າມີຈັກເຮົາຫຍິບກະຄືວ່າບໍ່ດົນດອກພີ່ນ້ອງເອີຍ ຜືນໜຶ່ງ 2000 ພຸ້ນນະ ໄປຈ້າງເຂົາເຈົ້າ. ແມ່ນ ວ່າໜຶ່ງ 2000 ປີທີ່ແລ້ວ ແລ້ວປີນີ້ຈະຂຶ້ນມາຈັກ ເຂົາເຈົ້າເອົາສົ້ນນີ້ນະ ສົ້ນລະພັນ ສອງຂ້າງກະ 2000. ຈິງໆກະຢຽບປືດໆບາດດຽວເນາະ ມັນບໍ່ໄດ້ອັນຫຍັງດອກ ຢຽບຢ່ຳຢຽບຢ່ຳ ມັນວ່າຈັບຈັກ ມັນບໍ່ໄດ້ອັນນັ້ນດອກ. ເພິ່ນມີວະ ເພິ່ນກະຊື້ຈັກແພງເດ້. ນີ້ແຫຼະ ລູກສາວກະມັກແຕ່ສີມ່ວງ ມີແຕ່ຈະເອົາສີມ່ວງໃຫ້ແມ່ ມັນທັນຮອດ ມັນທັນຮອດສີມ່ວງເລີຍລູກ. ທັນຮອດສີມ່ວງເລີຍລູກຫຼ້າ. ມັກແຕ່ສີມ່ວງ ມັນທັນຮອດສີມ່ວງນະ. ຕຳຜືນໃດກະຢາກໃຫ້ໃສ່ແຕ່ສີມ່ວງ ເອີຍ. ຄູ່ຫູກພີ່ນ້ອງເອີຍເນາະ ຄູ່ຫູກ ຄູ່ຫູກ ຕຳຫູກ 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 ຕຳຜ້າແພ ເດ້ໝານ້ອຍກະພີ່ນ້ອງ ບັກຕຸ້ຍນຸ້ຍ. ສອງວາ ສອງສາມວານີ້ ຈັກວາມື້? ສອງວາ ສາມວາ ກັບອັນເຮົາຕຳວານນີ້ໄດ້ເຄິ່ງໜຶ່ງ ເອົາໄປ ສາມວາ ສາມອັນ ສາມຜືນ. ບາງຄົນ FC ບາງຄົນວ່າແພຜ້າພັນຄໍບໍ່ ບ່າວວຽງ ພັນຄໍກໍໄດ້ພີ່ນ້ອງເອີຍເນາະ ພັນຄໍກໍໄດ້ ພັນແອວກໍໄດ້ ພັນແອວກໍໄດ້ ເວົ້າງ່າຍໆວ່າ ຫົດກົກໄມ້ເພິ່ນນະ ຫົດໄດ້ໄໝ? ຫົດກົກດອກໄມ້ ພັນຄໍກໍໄດ້ ພັນແອວກໍໄດ້ ພັນວ່າກໍໄດ້ພີ່ນ້ອງເອີຍເນາະ. ລົງບັດ ແພບ່ຽງພີ່ນ້ອງ ແພບ່ຽງ ແພບ່ຽງບ່າຍ ລົງບັດ ລົງວັດລົງຫຍັງຫັ້ນນະພີ່ນ້ອງ. ຜ້າແພຕະໂລ້ກໍມີ ແບບວ່າຜູ້ເຖົ້າຜູ້ໂອເພິ່ນຢູ່ເຮືອນຢູ່ຊານ ບາງຄົນເພິ່ນຊິນຸ່ງອາບນ້ຳອາບຫຍັງຫັ້ນນະພີ່ນ້ອງ. ແຕ່ວ່າ ຍັງບໍ່ທັນໄດ້ຕຳຕົວນະ. ໂດຍ ຕອນນີ້ເຮົາພ້າວເດ້ ເຮົາຊິຄືນອັນ ຟືມເພິ່ນ ເຮົາອັນນັ້ນເນາະ. ເຮົາບໍ່ມີຟືມນະ ເຮົາຊິເອົາຕຳແຫຼະ ຊິເອົາໄປ ເອົາຟືມໄປ ເພາະວ່າເຂົາເຈົ້າເພິ່ນກໍຊິເຮັດຄືກັນຫັ້ນນະ ເພິ່ນຊິເຮັດ ແຕ່ເຮົາກໍຊິເອົາໄປຄືນເພິ່ນ ຊິເຮັດຂອງເຮົາ ຂອງເຮົາມັນຊິມີອັນໃຫຍ່ ຂອງຍ່ານະ ຊິມີຟືມໃຫຍ່. ຮອດນີ້ມື່ນບໍ່ ຄົນເຊົ້ານີ້ນະ ຫາອອກໄປນະ ເກືອບບໍ່ລອດມື້ເຊົ້ານີ້ ປາດເດີ ໝຸນເທົ່າໃດລອບ ເພື່ອຈະອອກວິດບ້ານນີ້ກໍບໍ່ແມ່ນງ່າຍ. ບ່າວຈ່ອຍລົ້ມສອງສາມເທື່ອ ມີແຕ່ຂີ້ຕົມ. ຂ້ອຍກໍຫ້ວຍແຂ້ງຂາມີແຕ່ຂີ້ຕົມນັ້ນນີ້ ສົ່ງມາຫຍັງກໍຍັງມີແຕ່ຂີ້ຕົມຢູ່ນີ້ ເພາະວ່າມັນເປື້ອນແຮງພີ່ນ້ອງເອີຍ. ທາງອັນເພິ່ນເທໃໝ່ເດ້ເນາະ ທາງເຂົາເຈົ້າຖອກເທໃໝ່ ເບິ່ງມື່ນໆນະລູກ ເຈົ້າຍ່າງນະ ເບິ່ງນ້ຳເຫ່ຍໃສ່ກະເບື້ອງເດີ ນ້ຳເຫ່ຍໃສ່ກະເບື້ອງ ເອົາມື່ນ ມື່ນຕິ. ພໍແລ້ວ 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 ຫົດນະ ພໍແລ້ວ ພໍແລ້ວ ມື່ນນະ. ດຸໝັ່ນແທ້ອັນນີ້ນະ ບໍ່ມີຕິ. ຝົນຕົກໃໝ່ ມັນມື່ນ ເພື່ອຊິອອກວິດທາງບ້ານເຮົານີ້ກໍບໍ່ແມ່ນງ່າຍ ໄປແລ້ວກໍໄດ້ໄປລ້າງລົດອີກມື້ເຊົ້ານີ້ ຂີ້ຕົມເຕັມເລີຍ ໄປລ້າງໃໝ່ ລົດກະມັນອັນນັ້ນເບິດເລີຍພີ່ນ້ອງເອີຍເນາະ ຈົນຄອນ ບໍ່ ມັນຄອນເບິດແລ້ວ. ຖ້າວ່າມັນບໍ່ແມ່ນອັນເວັບໄທນີ້ ໂອ້ຍ ສາມຄັນແລ້ວ ຕາມທີ່ເຮົາໃຊ້ງານມັນນີ້ ເບິ່ງ ເບິ່ງເລກໂລມັນນີ້ໄດ໋ນີ້ ຈົນຈັກເທົ່າໃດ ຕົກຢູ່ 60,000 ປາຍໄດ໋ ແມ່ນບໍ່ວະ? ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ ເປັນ 600,000. ຊິລົດໃໝ່ຫຍັງພໍ່ລ້າງ ລູກຈົນບໍ່ຈື່ ພໍ່ເອົາໄປລ້າງໄດ໋ອັນນີ້ນະ. ງາມບໍ່ລູກ ມັນງາມບໍ່? ງາມ ງາມໆ ພໍ່ໄປລ້າງລູກ ມັນເກົ່າແຮງ ເບິ່ງມັນຫງາຍໄປພຸ້ນນະຫາ ລົງໄໝ. ເອີ ທໍ່ໄຟຮ້ອນເດີ ມັນຮ້ອນ ລົງ ລົງມາ ລົງມາ ໄຟຫຼາດເດີ ຮ້ອນຫັ້ນແຫຼະ ລົງມາ ມັນຮ້ອນ. ຂີ່ມາກີ້ນີ້ ເອີ ພໍ່ຫາກະຂີ່ມາຈອດໄວ້ນີ້ ມັນຮ້ອນ ຢາງກະຢາກອ່ອນ ດຽວມື້ອື່ນຊິອອກໄປຊິເຕີມແຕ່ເຊົ້າ. ສີຫຍັງບັດນີ້ເຮີ້ຍ? ອັນນີ້ຕຳອັນນີ້ໄວ້ກ່ອນນີ້ ຕຳ ເຊີງ ເຊີງມັນ ເຊີງ ເຮົາຕຳໄດ້ຍາວພຽງພີ້ແລ້ວນີ້ ສີຂາວນະ. ມື້ອື່ນນີ້ຈົບ ວ່າມື້ອື່ນຢ້ານວ່າເພື່ອໄປລອງໄປຫຍັງແດ່ ມື້ອື່ນອາດຊິບໍ່ໄດ້ຢູ່ແດ່. ມີດອງມີບຸນອີກເນາະ ດອງ ຄືມີບຸນແລ້ວກໍວ່າຊິມາຫຍິບໄອ້ຜ້າຂວັນ ເມືອຫຍິບຜ້າຂວັນໄອ້ຊ່ອຍຍ່າອີກ. ຫຍິບຜ້າຂວັນອີກພີ່ນ້ອງເອີຍເນາະ. ຜ້າຂວັນ ຖ້າຜູ້ໃດເອົາຜົວເອົາເມຍແຕ່ງງານ ຜູກຄໍຕໍ່ແຂນ ເຮັດດອງເຮັດຫຍັງ ເຮັດເປັນເບິດພີ່ນ້ອງເອີຍ ເຮັດເປັນເບິດທຸກຢ່າງ. ແຕ່ວ່າຢູ່ຕາມສະພາບບ້ານເຮົາຫັ້ນແຫຼະ ມັນບໍ່ຄ່ອຍມີຄູ່ມື້ ແຕ່ວ່າຄົນບ້ານເຮົາມັນນັ້ນ ຄືວ່າທາງແມ່ນ້ອງວິວນີ້ ແມ່ນ້ອງວິວ ແມ່ນ້ອງວິນີ້ເຮັດໄດ້ ແຕ່ວ່າມີຜູ້ໃຊ້ບໍລິການຫຍິບຜ້າຂວັນພີ່ນ້ອງເອີຍເນາະ. ຕິດຕໍ່ມາໄດ້ພີ່ນ້ອງເອີຍ ແຖວບໍລິເວນແຖວໃກ້ນະ ທາງແຖວໄກກໍບໍ່ເອົາເທົ່າໃດ ຫຍິບຜ້າຂວັນ. ຜ້າຂວັນນະ ອັນເທົ່າໃດລະ ຖ້າແມ່ນວ່າຕອງນຳເພິ່ນກະ 3-4 ແສນນີ້ແຫຼະ ແຕ່ວ່າເຮົາຫາຕອງເອງກະ 500,000 ບໍ່ຍາກວ່ານະ ແຕ່ຜ້ານ້ອຍຜ້າໃຫຍ່ຢູ່. ອໍ ຜ້າໜຶ່ງ ຖ້າສອງຜ້າກະລ້ານໜຶ່ງ. ລ້ານໜຶ່ງ. ອໍ ຖ້າວ່າເຮົາຫາຕອງ ເອີ ເຮົາຫາຕອງເອງ ແຕ່ວ່າເຂົາເຈົ້າຫາຕອງນີ້ ເຮົາຊິປະມານ 400,000 ເນາະ. ແມ່ນ. ຫຼຸດປະລິມານລົງ ແລ້ວຫາຕອງກໍຂ້ອຍໄປຫາມື້ວານນີ້ກໍເກືອບບໍ່ໄດ້ ມັນລົມ ມັນລົມ ໃບຕອງມັນຢາກສອຍເນາະ ມັນຂາດ ມັນສອຍ ມັນບໍ່ຄ່ອຍນະ ມັນຫາຍາກຢູ່ ເດ້ພີ່ນ້ອງເອີຍ. ຕ້ອງປ່ຽນເບື້ອງນັ້ນເບື້ອງນີ້ນຳໂຕນີ້ ເພາະວ່າເຮົາເຮັດໃຫ້ມັນນັ້ນນະ ມັນບໍ່ໄດ້ງ່າຍເດ້ ການທໍຜ້ານີ້ ແລ້ວກະເຮັດຄືນຳໃຊ້ຈັກໃຊ້ຫຍັງ ຄືຢູ່ໄທນີ້ ເຮົາໄປຫຍິບມານີ້ 7 ປີ ໄປຫຍິບຈັກນີ້ ບັດມາບ້ານແລ້ວເສື້ອຜ້າຂາດກະຫຍິບບໍ່ເປັນ ເພາະວ່າເຮົາບໍ່ມີຈັກເດ້ ເຮົາໃຊ້ມືຫຍິບ ຫຍິບຍາກ ມັນຊ້າ. ຢູ່ນຳຈັກນີ້ ເຮົາເຮັດໄດ້ຫຼາຍຢ່າງ. ໂດຍ ປາບເຈຍກໍລືມແລ້ວໄປຈັກເນາະ. ເຈົ້າວ່າບໍ່ໄດ້ເຮັດ ເຈົ້າວ່າມັນລືມມາຈັກເນາະ ຫຍິບກະເນາະ. ມັນຫຼາຍປີແລ້ວ. ແຕ່ວ່າຊຸມເຂົາວຽງຫຍິບກັບເມຍນີ້ ສ່ວນຫຼາຍຊິຫຍິບຜ້າຢີນພີ່ນ້ອງ ມັນແຂງ. ຖ້າຫຍິບເສື້ອຍືດໄປຫຍັງນີ້ກະຫຍິບໄດ້ຢູ່ ຫາກແຕ່ຊິບໍ່ເກັ່ງບໍ່ໄວ. ຖ້າຜ້າຢີນຜ້າຫຍັງນີ້ມັນແຂງແດ່ ມັນຖະໜັດກັບມື ເຮົາເຄີຍເຮັດແດ່ ເຮົາເຮັດໄດ້. ໄປແລ້ວ ອັນຕໍ່ອັນຈັກອັນນັ້ນນະ ຫຍິບຍືດນະ. ຫຍິບຍືດ ເພາະວ່າພັນມັນຊິນ້ອຍ ພັນຊິນ້ອຍ ແລ້ວເຂົາໃຊ້ພັນຕ່ຳ. ເພິ່ນໃຊ້ເຂັມນ້ອຍໆ ວຽງ. ມັນອັນນັ້ນ ໃຊ້ເຂັມນ້ອຍໂລດ ມີຮູເຂັມເພິ່ນຊິເຫັນ. ແຕ່ເຮົາກໍວ່າ ເຮົາກໍຖືວ່າເປັນພໍສົມຄວນນະ ການຫຍິບກາງເກງເນາະພີ່ນ້ອງ. ແຕ່ວ່າຖ້າເປັນຫຍິບແນວອື່ນກໍອາດຈະບໍ່ເປັນ ຫາກແຕ່ວ່າຄຳວ່າເຂົ້າໄປຮຽນກໍຊິບໍ່ດົນດອກ ໃນການກັບເຮັດກັບຈັກນະ. ກໍບໍ່ເຫິງ ເຮົາເຄີຍຈັບໄດ໋. ແມ່ນ. ເພາະວ່າເຮົາບໍ່ຢ້ານເດ້ ເພາະວ່າບາງຄົນເພິ່ນຍັງບໍ່ເປັນນະ ເພິ່ນຊິຢ້ານ ແຫຼະ ເດ້ ພີ່ນ້ອງເອີຍເນາະ. ມີແຕ່ວ່າຝົນຕົກມື້ເຊົ້ານີ້ ເວີ້ ຮ້ອນຂະໜາດມື້ນີ້ ຮ້ອນແຮງ ຮ້ອນຂຶ້ນກວ່າເກົ່າ. ມັນບໍ່ອັນນັ້ນ ມັນບໍ່ເຮັດຊາຍຄາ ມັນບໍ່ວິດຮົ້ວ. ແຕ່ວ່າມີເງິນມີຫຍັງຊິເຮັດໃຫ້ມັນພໍດີຮົ້ວນີ້ ໃຫ້ນ້ຳມັນຕົກອອກນອກ. ອັນນີ້ນ້ຳຕົກແຕ່ນ້ຳໄຫຼເຂົ້າໃນພຸ້ນ ນ້ຳໄຫຼເຂົ້າບໍລິເວນເຮືອນ ເຮືອນກໍຮົ່ວພີ່ນ້ອງເອີຍ. ຫຼັງຄາເຮືອນນີ້ກໍຮົ່ວ ຮົ່ວໄປຫຼາຍຈຸດ. ເຮົາຊິແກ້ໄຂໃໝ່ ໄດ້ເງິນກ່ອນ. ຢ່າຂຶ້ນລູກ ຢ່າຂຶ້ນ ຢ່າຂຶ້ນ. ເຫັນຢູ່ດອກ ບໍ່ລົງຫຍັງ ຢູ່ວັດກໍມັນບໍ່ໄດ້ມີໝູ່ນີ້ລະ ເຮືອນຢູ່ວັດ. ຫົນທາງ ດິນເພິ່ນຖອກມາບໍ່ນັ້ນ ມາອັ່ງຢູ່ນີ້ມື້ເຊົ້າ. ບັດຍາມຝົນຊົງຊິອັ່ງຢູ່ໜ້າບ້ານຊ້ຳພີ່ນ້ອງ. ຍາມຝົນໜ້າຈະອັ່ງຢູ່ໜ້າບ້ານ. ຟັງເບິ່ງ ຖ້າມີເງິນມີຫຍັງແລ້ວຊິຊື້ໃສ່ຫຼັງໜຶ່ງ. ຢ່າແລ້ວ ຢ່າຂົນນະ ຢ່າຂົນດິນ ບໍ່ໃຫ້ມັນ ໃຫ້ມັນໄຫຼລົງໄປພຸ້ນເລີຍນະພີ່ນ້ອງ ໄຫຼລົງໄປທາງໃຕ້ ເພາະມັນຕ່ຳ. ບໍ່ໄດ້ເຮັດນະ ຢ່າລະ. ນັ້ນແຫຼະພີ່ນ້ອງເນາະ. ອັນນີ້ກໍໂຕະ ຖ່າຍໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມ ການທໍຫູກ ການທຳຜ້າຫູກຜ້າແພພີ່ນ້ອງເນາະ ເພື່ອຊິໄດ້ ແຕ່ວ່າໄດ້ຕຳໄດ້ກໍພໍເຮັດໄດ້ລະ ປີນີ້ປູກຄືບໍ່ຄ່ອຍຢາກງາມຕົ້ນນີ້ເຮີ້ຍ ໝາກັດບໍ່? ອໍ ໝາຢາກຂວັດມັນ ພີ່ນ້ອງເອີຍ ປູກຕົ້ນໄມ້ ໃສ່ກະຖາງ ແຕ່ນີ້ອອກດອກເຕັມຢູ່ເຫງົາເລີຍ ແຕ່ມັນບໍ່ມີກະຖາງປ່ຽນ ຂີ້ນົກເຕັມຢູ່ເທິງເຮືອນ ກໍມັນບໍ່ມີເພດານ ຂີ້ນົກຢາຍຢູ່. ອັນນີ້ເງິນຄຳນີ້ບໍ່ແມ່ນໄລ່ມາແຕ່ໃສໄດ໋ພີ່ນ້ອງ ໄລ່ມາຈາກຝັ່ງໄທເນາະ. ໂອ້ຍ ຫຼາຍປີ ແລ້ວ ຫຼາຍປີ. ສີກໍຈົນເກົ່າຈົນຕົກໝົດແລ້ວ ສີແຕ່ກີ້ນະ ສີສົ້ມແບບອັນນັ້ນ ບັດນີ້ມັນຈະອອກສີຊົມພູໄດ໋. ຂີ້ນົກຍ້ອຍເປັນຊາຍຢູ່ພີ່ນ້ອງ. ໃຜ? ຂ້າງຜາທາງນັ້ນນະ ແຮງບອກຕົວນີ້ ຂ້າງຜາເບື້ອງນັ້ນບໍ່? ນີ້ອອກມາທາງນີ້ເປັນສີຊົມພູບັດ ທາງນີ້ສີດອກ ພີ່ນ້ອງ. ແອວທັງຕີນທັງຫຍັງມັນນີ້ກໍບໍ່ໄດ້ສາບ ບໍ່ໄດ້ອັນນັ້ນ ປະຂຶ້ນໄປເລີຍພີ່ນ້ອງເນາະ. ນີ້ເກົ່າເລີຍ ແລ້ວກະເກັບເງິນ ເງິນທີ່ໄດ້ມານີ້ກະໄດ້ມາຈາກຝັ່ງໄທພີ່ນ້ອງເອີຍເນາະ ໄດ້ມາຈາກຝັ່ງໄທ ໃນການໄປເຮັດງານຢູ່ຟາມໄກ່ພີ່ນ້ອງເອີຍເນາະ. ເຮັດງານຢູ່ຟາມໄກ່ 4 ປີ ແລ້ວກະໄປເຮັດງານຢູ່ໂຮງຫຍິບຜ້າ 4 ປີ ຕົກຢູ່ 8 ປີພີ່ນ້ອງເອີຍເນາະ ຈຶ່ງໄດ້ເຮືອນຫຼັງນີ້. ໄປເຮັດງານແບບປະລູກໃຫ້ແມ່ລ້ຽງ ສົ່ງເງິນມາໃຫ້ຊື້ນົມໃຫ້ລູກກິນ ແລ້ວກະມາຢູ່ບ້ານ ຫຼັງຈາກໂຄວິດມາຢູ່ບ້ານປະມານປີໜຶ່ງ ແລ້ວກະມາເອົານ້ອງບິວຕີ້ບາດນີ້ ກໍພາກັນຢູ່ບ້ານເລີຍ ແລ້ວກໍໄດ້ຕັດສິນໃຈມາເຮັດຢູທູບ ເຫັນເຂົາເຈົ້າເຮັດ ພໍມີເງິນມີຫຍັງ ພໍໄດ້ລ້ຽງຄອບຄົວເນາະພີ່ນ້ອງ. ປະລູກເນາະ ພໍບໍ່ປະລູກໄປທຳງານ. ທີແລກວ່າຊິປະ ນາງວິລາວັນ ລູກສາວກົກ ຈົນບໍ່ມາຢູ່ນຳພໍ່ນຳແມ່. ຢ້ານເປັນຄືອັນນ້ອງວິເລີຍ ບໍ່ກ້າປະໄປ ວ່າຊິເອົາໄປນຳ ພັດຄິດມັນຍາກໄດ໋ ອັນຊິເອົາໄປນຳນະ. ຈົນບໍ່ມາຢູ່ນຳພໍ່ນຳແມ່ພີ່ນ້ອງເອີຍ ເພາະວ່າເຮົາບໍ່ໄດ້ລ້ຽງເດ້. ແຕ່ວ່າເງິນນະແມ່ນຢູ່ ເຮົາລ້ຽງແບບເງິນສົ່ງ ເງິນສົ່ງຫຍັງມາໃຫ້ ແຕ່ວ່າເຮົາຄວາມໃກ້ຊິດ ຄວາມລຶ້ງເຄີຍ ເຮົາບໍ່ໄດ້ເປັນຄົນເບິ່ງ. ມີແຕ່ວ່າ ຄືວ່າປັດຈຸບັນນີ້ເຮົາກະເອົາເງິນເອົາຫຍັງໃຫ້ປົກກະຕິ ຫາກແຕ່ວ່າບໍ່ໄດ້ ເວລາເຈັບເປັນຫຍັງກະເຮົາແຫຼະ. ແມ່ນ ເວລາເຈັບເປັນເອັນອຸ່ນ ດູແລທັງພໍ່ແລະແມ່ ທັງຄອບຄົວພໍ່ແມ່ ພີ່ນ້ອງເອີຍເນາະ ດູແລເບິດ ແຕ່ວ່າ ເພາະວ່າເຮົາຕາມໃຈນະ ນ້ອງຢາກຢູ່ທາງໃດກໍຢູ່ ບໍ່ໄດ້ບັງຄັບ. ໂດຍ ແບບວ່າຢາກຢູ່ທາງນັ້ນກໍຢູ່ ຢາກມາຢູ່ທາງນີ້ກໍຢູ່. ເຫັນໄດ້ ເຫັນເຂົາເຈົ້າບາງຄົນແບບເນາະ ໄປຜິດໄປຖຽງ ໄປຍາດເອົາກັນ ຍາດເອົາລູກເອົາຫຼານ ເຮົາ ມັນກໍຢູ່ໃກ້ໆ ກັນ. ເຊົ້ານີ້ ມັນຊິຍາດມາກັນນະ ເຮືອນ ຄິດວ່າ ກັບເຮືອນກໍເຫັນ ຄິດວ່າຈະກັບມາ ມາ ຄິດວ່າຈະກັບ ອອກໄປຮອດເຄິ່ງທາງ ຄິດວ່າຈະກັບເຂົ້າບ້ານ ບັດຄິດແຕ່ທາງກັບກັບທາງໄປໜ້າ ບັດພໍໆກັນ ແລ້ວກໍເລີຍຕັດສິນໃຈບືນອອກໄປ. ເປັນอะไรค่ะ ຕອນມານີ້? ຕອນມານີ້ແຫ້ງແລ້ວ. ແຫ້ງແລ້ວ. ແຫ້ງແລ້ວຕອນມາ. ແຕ່ວ່າເຈົ້າຊິບໍ່ໄປໃນເຊົ້ານີ້ນະ? ຄິດວ່າຈະບໍ່ໄປຫາກ ພໍໄດ້ຄລິບລົງຊ່ອງນັ້ນ ຊ່ອງນັ້ນມັນບໍ່ມີຄລິບ ບໍ່ໄດ້ຄ່ອຍຖ່າຍຄລິບ ມັນຢາກປິດແລ້ວ ຈົນທໍ້ແລ້ວໃນການເຮັດຄລິບລົງຊ່ອງນະ. ຈົນແບບນັ້ນ ເຮັດ ຂ້ອຍກໍທໍ້ຄືກັນ ຍ້ອນແບບນີ້ແຫຼະ ມັນບໍ່ມີຄົນເບິ່ງ ພີ່ນ້ອງເອີຍເນາະ. ເບິ່ງ ຂ້ອຍກໍທໍ້ ຂ້ອຍກໍ ມີແຕ່ເປັນກຳລັງໃຈໃຫ້ແດ່ພີ່ນ້ອງ. ໃນຄລິບນີ້ເຮົາກໍຊິໄດ້ຂໍຕົວຈົບຄລິບ. ສະບາຍດີປ້າລຸງ ລຸງລະ. ຊິໄປໃສນະ? ບໍ່ໄດ້ໄປໃສ. ເຮັດຫຍັງຊັ້ນ? ຫຶ? ເອົາ ພີ່ນ້ອງ ຄລິບນີ້ກໍຊິປະມານນີ້ແຫຼະ ພີ່ນ້ອງເອີຍເນາະ. ຖ້າວ່າຜິດພາດກັນໃດກໍຕ້ອງກາບຂໍໂທດຂໍອະໄພຫຼາຍໆ. ຢູ່ດີມີແຮງ FC. ສະບາຍດີເດີເນາະ. ໂດຍ ສະບາຍດີ. ຍັງບໍ່ໄດ້ປ່ຽນໄປໃສ ຍັງບໍ່ໄດ້ອັນປ່ຽນເສື້ອຜ້າ ຍັງບໍ່ໄດ້ນັ້ນ ເພາະວ່າວຽກເພິ່ນເຮັດໂຕນີ້ ເລັ່ງໃຫ້ມັນແລ້ວມື້ອື່ນ. ຈັກຊິແລ້ວບໍ່ແລ້ວ ພີ່ນ້ອງໄປຟັງເບິ່ງ. ເອົາ ພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ. ຄລິບນີ້ກໍຊິຂໍກ່າວຄຳວ່າສະບາຍດີ ພີ່ນ້ອງ.